ສະບາຍດີ ມື້ນີ້ກໍມາຮອດທີ່ພັກເຮົາແລ້ວ ມາຮອດບ່ອນທີ່ພັກທີ່ອັນຈຸດສຸມເຂດພັດທະນາກຸ່ມບ້ານເມືອງຄີ ເມືອງແມບ ແຂວງວຽງຈັນ. ເດ້ ບ່ອນທີ່ພັກເຮົາເພິ່ນຈັດໃຫ້ເປັນຫ້ອງການ ເປັນຫ້ອງການ ຢູ່ຫ້ອງການນີ້ ມີຫ້ອງລ້າງຫ້ອງການ ບ່ອນຈຸດສຸມທີ່ພວກເຮົາທີ່ຈະມາພັດທະນາບ້ານເຂດ. ເດ້ ມີຫ້ອງປະຊຸມ ມີເດີ່ນກິລາໃຫ້ພ້ອມ ເພິ່ນມີເດີ່ນກິລາໃຫ້. ຂ້າງໆນີ້ເປັນໂຮງໝໍ ໂຮງໝໍພາຍໃນບ້ານແຫຼະ ພາຍໃນຊຸມຊົນນີ້. ເຊົ່າຢູ່ງານກ້ອນລະເກົ້ານີ້ນະ ລະຊິຟ້າວຊິຊ່ວຍນ້ຳມັນ ໃຫ້ຄວາມສະດວກ. ພວກເຮົານີ້ນອນຢູ່ຊັ້ນສອງພຸ້ນ ຊັ້ນເທິງພຸ້ນ. ໂຕລາວພັດຢູ່ວຽງພຸ້ນນະ. ອັນນີ້ມັນຫ້ອງທີ່ພວກເຮົາເຮັດວຽກ ຫ້ອງປະຊຸມ ກຳລັງຊິພັດທະນາບ້ານເພິ່ນແຫຼະເດ້ ປາຍເພິ່ນ ປາຍຫ້ອງປະຊຸມ ມີຫ້ອງປະຊຸມ ມີຫຍັງຂອງບ້ານຫຍັງກໍ ທາງເມືອງທາງແຂວງເພິ່ນໄດ້ປະຊຸມຢູ່ນີ້ແຫຼະ. ມັນຢູ່ບ້ານຫ່າງໄກສອກຫຼີກໜ້ອຍໜຶ່ງ ທີ່ພວກເຮົາມາພັດທະນາ ເພາະວ່າຍັງບໍ່ໄດ້ມີໄຟຟ້າບາງບ້ານ. ນີ້ເຮືອນຄົວ ຕູ້ເຢາະຕູ້ເຢັນເພິ່ນຕຽມເງິນໃຫ້. ມີຫ້ອງນັ່ງ ແຕ່ງຢູ່ແຕ່ງກິນ ບ່ອນກິນເຂົ້າ. ອັນນີ້ເຮືອນຄົວ ອັນນີ້ເປັນເຮືອນຄົວ. ນ້ຳກໍນ້ຳເພິ່ນໃສ່ດອກໃສ່ໄດຄັກແນ່. ຫ້ອງນ້ຳກໍຫ້ອງນ້ຳ ນ້ຳສອງຫ້ອງ ແຍກໃຫ້ໃຊ້ຄົບຖ້ວນ. ອັນນີ້ກໍຫ້ອງ ແຕ່ລະຫ້ອງ ມັນມີຢູ່ນີ້ ມັນມີຂະແໜງ ພວກໂຍທາ ພວກອັນການເງິນ ແລ້ວກໍພວກຢູ່ເມືອງ ແລ້ວກໍ ປກສ ປກສ ບ້ານ ມາຢູ່ນີ້. ເພາະວ່າຊັ້ນສອງເປັນຫ້ອງນອນ ຫ້ອງນອນ ຫ້ອງນອນ ເພາະວ່າກຽມເຮັດບ່ອນທີ່ພັກ. ມີຫ້ອງນອນສີ່ຫ້ອງ. ອັນນີ້ຫ້ອງພະນັກງານ ຫ້ອງພະນັກງານ ອັນ ສອງຫ້ອງ. ອັນນີ້ຫ້ອງ ອັນ ຂ້ອຍເອງ ອັນນີ້ ມານອນ ມານອນຂ້ອຍ ນອນນີ້. ອັນນັ້ນຫ້ອງໄອ້ນ້ອງ. ດຽວເພິ່ນໄປກຽມພັບເຄື່ອງພັບຫຍັງມ້ຽນ. ພະນັກງານບໍ່ແຫ່ ແຫ່ໄປແຫ່ມາ ແຫ່ໄປແຫ່ມາ. ເພິ່ນໃຫ້ພວກເຮົານອນຢູ່ທີ່ພັກຢູ່ທີ່ຫ້ອງການ ຫ້ອງການບ້ານ ຫ້ອງການຊຸມຊົນ ຈຸດສຸມວ່າແຫຼະ. ພາຍໃນເມືອງນີ້ມີແຕ່ໃຫ້ມາພັກຜ່ອນ ມັນເປັນຫ້ອງລ້າງຫ້ອງການ. ນີ້ ເອົາຄືນນັ້ນລະເບິ່ງລະ ເວົ້າລາວແນ່. ອັນນີ້ກໍໜ່ວຍພູ ໂອ້ ງາມເລີຍ ໜ່ວຍພູເລີຍ. ທຳມະຊາດຕອນເຊົ້າ ວິວມັນງາມ ວິວງາມ. ບ້ານນີ້ກຳລັງເລີ່ມພັດທະນາ ທາງເຂົາກໍກຳລັງເຮັດໃໝ່ ໄຟຟ້າກຳລັງຊິ ກໍ່ສ້າງ ກໍ່ສ້າງ ອີກບໍ່ດົນ ອີກບໍ່ດົນ ລໍຄອຍ ຕິດຕາມຕໍ່ໄປແຫຼະ. ເດ້ ປ້າຍນະ ຫ້ອງການ ຍັງບໍ່ມີທັນມີຫ້ອງການ ມີແຕ່ ແຕ່ລະເມືອງຫັ້ນ ຂອງເມືອງເດ້ ມາຢູ່ສຸມສຸມ ມາເຮັດຫ້ອງການຢູ່ລວມດຽວໝົດຢູ່ນີ້.